ໂດຍ ກໍຄືເຮືອນຫຼັງເກົ່າກໍຈັກຊິວ່າຈັ່ງໃດເນາະ. ເຮືອນຫຼັງເກົ່າກໍມັນຢູ່ບໍ່ໄດ້ແລ້ວ. ມັນຢູ່ບໍ່ໄດ້ແລ້ວກໍວ່າແມ່ນ. ມື້ວານນີ້ກໍເລັ່ງມື ຂຸດວານນີ້ 2 ໂມງ ໄປຫາ 4 ໂມງ. ຂຸດວານນີ້ໃດ? ໂດຍ ຕອນແລງ. ກໍເພື່ອຊິຂຸດໄດ້ເນາະເອື້ອຍເນາະ. ໂດຍ ຂຸດພຸ້ນແຫຼະ ແຕ່ພຸ້ນ ມາຫາພີ້ພຸ້ນ. ໂອ້ ໂດຍ ໂດຍ. ຂຸດແກະດິນກໍມັນແກ່ນ ມັນແຂງ ດິນໂພນເນາະ. ດິນໂພນ ແມ່ນ. ໂອ້ ແຕ່ຈັ່ງໃດກໍສູ້ໆເອື້ອຍ. ໂດຍ ຄົນທີ່ສູ້ຊ່ວຍເຮົາຫັ້ນແຮງໜັກກວ່ານີ້ແຫຼະ. ໂດຍ ເພິ່ນຜູ້ທີ່ເຮັດເຮືອນໃຫ້ກໍຄືເອື້ອຍນ້ອຍຫັ້ນນະ. ເອົາ ສະບາຍດີທຸກຄົນ ຕອນນີ້ເຮົາກະມາຮອດເຮືອນປ້າໃບເປັນທີ່ຮຽບຮ້ອຍແລ້ວເນາະ. ປ້າ ລູກຫຼານກະຫຼາຍອີ່ຫຼີທຸກຄົນ ແຕ່ວ່າເຂົ້າໜົມບ່າວສັນຍານີ້ຕິ ບໍ່ພໍກັນກິນເນາະ. ໂອ້ ເອົາແບ່ງກັນກິນເດີ ສອງຄົນຕໍ່ຖົງ. ອັນນີ້ບ່າວສັນຍາຊື້ມາຝາກໂດຍສະເພາະທຸກຄົນເນາະ. ຄືວ່າເຫັນລູກຫຼານບໍ່ໄດ້ຫຼາຍເນາະ ແຕ່ວ່າເພິ່ນມາຫຼາຍມື້ນີ້ເນາະ. ໂອ້ ພຸ້ນທາງເອື້ອຍເພິ່ນກະຂຸດຢູ່ທຸກຄົນ. ອັນນີ້ຄືບ່ອນຊິປຸກເຮືອນຫັ້ນບໍ່ເອື້ອຍນີ້? ໂອ້ ທຸກຄົນ ເບິ່ງ ເຮົາຊິໄປຖາມຊ່າງລອງເບິ່ງວ່າເພິ່ນພ້ອມຢູ່ບໍ່ເນາະ. ເອົາ ສະບາຍດີຊ່າງ. ສະບາຍດີ ສະບາຍດີ. ໂດຍ ເປັນໃດ ຊິເຮັດໄດ້ຢູ່ບໍ່? ອັນວ່າກະວ່ານີ້ຄົງຊິບໍ່ໄດ້ແຫຼະ ເພາະວ່າບໍ່ມີເຄື່ອງມື ອີກຢ່າງກະຄົນຜູ້ໜຶ່ງຜູ້ດຽວຫັ້ນນະ. ໂອ້ ແລ້ວໄປຫັ້ນມານີ້ແລ້ວມັນກະຊິເກີກເວລາ ວ່າຊັ້ນແຫຼະນະ. ໂດຍ ໂດຍ ແບບນັ້ນນະ ກໍຄືເຮັດບໍ່ໄດ້ ກໍວ່າແມ່ນເນາະ. ແມ່ນ. ບໍ່ມີເຄື່ອງມືບໍ່ອ້າຍ? ມີເຄື່ອງມື ເຄື່ອງມືບໍ່ຄົບເລີຍ ເຮັດບໍ່ໄດ້. ເຮັດບໍ່ໄດ້ທຸກຄົນ. ກໍຄືທາງເພິ່ນນີ້ ເວົ້າກັນກັບບ່າວຫຼ້າວ່າລາຄາເທົ່າໃດກໍ 3 ລ້ານບໍ່? 3 ລ້ານປາຍ. ວ່າ 2-3 ລ້ານນີ້ແຫຼະວ່າຊັ້ນ. ໂອ້ ສະແດງວ່າເພິ່ນບໍ່ຮູ້ລາຄາຕົງ. ແມ່ນ ໆ ບໍ່ຮູ້ລາຄາຕົງທຸກຄົນເນາະ ແຕ່ບ່າວສັນຍາກໍຊິໄດ້ໄປຫາຊ່າງໃໝ່. ແມ່ນໆ ແບບນັ້ນແຫຼະ. ກໍຄືທາງອ້າຍເພິ່ນນີ້ກໍເມຍຊິຄອດລູກນະບໍ່? ເອົາ ກໍຄອດລູກແລ້ວ ໂອ້ ແຕ່ວ່າມັນຍາກ ມັນອັນນັ້ນນະ ແບບວ່າຄົນຜູ້ດຽວນະ ແລ່ນຫັ້ນແລ່ນນີ້ ແລ້ວເທື່ອມັນກໍຊີວິດການເຮັດການສ້າງນີ້ ແບບນັ້ນນະ. ໂດຍ ເພິ່ນຢ້ານມັນເຫິງທຸກຄົນ ກໍຄືເພິ່ນຢາກອອກໄຮ່ອອກສວນແດ່ເນາະ. ແມ່ນໆ ຢາກແລ່ນນຳເມຍແດ່ ກໍວ່າແມ່ນເນາະ. ເຮັດຢູ່ເຮັດກິນນັ້ນແຫຼະ ແຕ່ງຢູ່ຄົວກິນວ່າຊັ້ນຊະ. ໂດຍ ໂດຍ. ທຸກຄົນ ກໍຄືທາງເຮືອນນີ້ແລ້ວທຸກຄົນເນາະ ກໍຄືເພິ່ນຍັງຊິບໍ່ໄດ້ເຮັດທຸກຄົນ ເຮົາກໍຊິໄປຫາຊ່າງ ແຕ່ວ່າທັນຢູ່ດອກເນາະ ເພາະວ່າອີກຢ່າງກະວັນພະຫັດໜ້າ ວັນພຸດໜ້າເນາະ. ແມ່ນໆ ກໍຍັງອີກ ວັນຫຍັງມື້ນີ້ອ້າຍ? ມື້ນີ້ວັນພຸດ. ວັນພຸດກໍຍັງອີກທິດໜຶ່ງເນາະ ກໍຄືຊິທັນຢູ່ດອກທຸກຄົນ ແຕ່ວ່າເຮົາຢາກມາແຈ້ງຕື່ມວ່າທາງອ້າຍເພິ່ນນີ້ເຮັດບໍ່ໄດ້ແລ້ວເນາະ. ບໍ່ໄດ້ແລ້ວ ມັນຍາກນີ້ແລ້ວ. ມັນຍາກເນາະ ກໍຄືຄັນວ່າຊິເຮັດ ຊິເຮັດສາມຄົນນີ້ແຫຼະວະ. ຊ່ວງນັ້ນຫັ້ນນະ. ວ່າຊິເຮັດສາມຄົນນີ້ແຫຼະ. ອໍ ແຕ່ບາດມາໄລ່ເບິ່ງຕົວຈິງແລ້ວເຮັດບໍ່ໄດ້ເນາະ. ບໍ່ໄດ້ແລ້ວ ແບບວ່າເຄື່ອງມືສັງກໍບໍ່ມີນະ. ເຄື່ອງມືກໍບໍ່ມີທຸກຄົນ. ອີກຢ່າງຄົນກໍຜູ້ໜຶ່ງຜູ້ດຽວ ເທື່ອໄປດູດນ້ຳນາແລ້ງອີກ ວ່າເປັນນັ້ນນະ. ອໍ ເວົ້າງ່າຍໆວ່າບໍ່ແມ່ນຊ່າງແທ້ເນາະ. ບໍ່ແມ່ນແທ້ແລ້ວ. ອໍ ພໍເຮັດໄດ້ຢູ່ເນາະອ້າຍເນາະ. ໄດ້ແບບນັ້ນນະ. ໂອ້ ໂດຍໆ. ຄັນຊ່າງແທ້ເຂົາກໍມີແລ້ວ ເຄື່ອງມືຊ່າງກໍຄົບແລ້ວ ສະຫວັກສະຫວັນນີ້ຊ່າງຫັ້ນນະ ແບບນັ້ນນະ. ຊ່າງເຂົາ ອັນນີ້ ຊ່າງໃນບ້ານນີ້ມີບໍ່ອ້າຍ ຊ່າງແທ້? ຈັ່ງວ່າເດີ ບໍ່ຖາມ. ລາວຢູ່ເຮືອນບໍ່? ພໍ່ເຄືອລາວກໍຍ່າງນະ ພໍ່ເຄືອຫັ້ນເບິ່ງ ລາວກໍຄົນຜູ້ດຽວແບບນັ້ນ. ເຂົາພາໝົດ ເຂົາພານີ້ເດ້ ແມ່ກໍໄປ. ອັນນີ້ກໍເຂົາເຮັດເຮືອນຢູ່ນີ້ເດ້ນີ້. ໂອ້ ເຂົາເຈົ້າເຮັດເຮືອນແຫຼະ. ເຮັດເຮືອນກໍຢ້ານເຂົາມາເຮັດ. ໂອ້ ເຂົາບໍ່ໄດ້ເຮັດແລ້ວເຮືອນອັນນັ້ນ ເຂົາເຮັດເຮືອນກໍ່ເຮືອນອັນນັ້ນເນາະ ເຂົາແຮ່ງມັນອັນນັ້ນແຫຼະ. ໂດຍ ກໍຄືທາງເຮົານີ້ກໍຊິໄປຫາຊ່າງທາງບ້ານລອງເບິ່ງ. ກໍອັນນັ້ນແຫຼະ ຊ່າງທາງບ້ານທຸກຄົນ. ເອົານະ ຢ່າດຶງບໍ່ໄດ້ກວ່າ. ເບິ່ງທຸກຄົນ ທາງເອື້ອຍເພິ່ນເນາະ. ເອົ້າ ຈັ່ງໃດກໍແບບນັ້ນແຫຼະຊ່າງ. ກໍຄືທາງເພິ່ນກໍບໍ່ໄດ້ເຮັດທຸກຄົນ. ໂອ້ ສາຍຂຸດຈັກຄົນອັນນີ້ ສອງຄົນບໍ່ກັບຜົວນີ້? ໂດຍ ສອງຄົນກັບຜົວ. ໂດຍ ໂດຍ. ມື້ເຊົ້ານີ້ກໍລຸກແຕ່ 4 ໂມງ. ລຸກແຕ່ 4 ໂມງ. ໂດຍ ມາຂຸດ ມັນກໍຍັງໜ້ອຍດຽວນີ້ແຫຼະ ຈູດຄອນນີ້ໃຫ້ມັນໄໝ້ ແລ້ວກໍຊິຂຸດ. ຄ້ອນໄມ້ຊ່າງເອື້ອຍນີ້ຮະ? ໄມ້ບົກ. ຄ້ອນໄມ້ບົກເນາະ. ໂດຍ. ໂອ້ ລູກຫຼານລະມາຢູ່ມາຊຸກຊ່ອຍດິນເຊົ້ານີ້. ຕ້ອງໄດ້ຂຸດໃຫ້ມັນພຽງເນາະ. ໂດຍ. ກໍຄືສະຖານທີ່ບ່ອນປຸກເຮືອນເນາະທຸກຄົນນີ້ເນາະ. ສະຖານທີ່ບ່ອນຂຸດເຮືອນ ບ່ອນປຸກເຮືອນກໍວ່າແມ່ນ ແຕ່ວ່າທາງຊ່າງເພິ່ນອັນຍ້ອມແຫຼະ ບໍ່ໄດ້ເຮັດເນາະ. ໂດຍ ຍ້ອມແລ້ວບໍ່ມີເຄື່ອງມື. ບໍ່ມີເຄື່ອງມື ຄັນມີເຄື່ອງມືເພິ່ນກໍຍາກເພິ່ນວ່າ. ໂດຍ. ຍາກແບບເມຍເພິ່ນຢູ່ໄພແດ່ທຸກຄົນ ແລ້ວກໍຊອງມາ ແລ້ວເພິ່ນຢາກອອກໄຮ່ອອກສວນ ເພິ່ນຢ້ານມັນບໍ່ແລ້ວໃນໄລຍະທິດໜຶ່ງເນາະ. ໂດຍ. ກໍເລີຍເຮົາຊິຫາຊ່າງໃໝ່ທຸກຄົນ ແຕ່ເຮົາບໍ່ຮູ້ວ່າຊິໄປຫາຊ່າງທາງໃດເນາະ. ໂດຍ. ໂອ້ ດິນກໍເພື່ອຊິຂຸດໄດ້ ມັນແຂງ ມັນແກ່ນ. ມັນແກ່ນເນາະ. ຂຸດແຕ່ຈັກໂມງເອື້ອຍອັນນີ້? 4 ໂມງໄປຫາ 8 ໂມງ. ໂອ້ 4 ໂມງເຊົ້າ. ໂດຍ. ລຸກແຕ່ເດິກໆພຸ້ນ. ໂດຍ. ວ້າ ຢ້ານມັນບໍ່ແລ້ວເດ້ ຢ້ານມັນບໍ່ທັນ ມັນຊິປຸເຮືອນ. ແມ່ນ ເພາະວ່າທາງເອື້ອຍເພິ່ນ ເພິ່ນກໍຢາກໃຫ້ມັນແລ້ວໄວຫັ້ນນະເອື້ອຍ. ໂດຍ ຢາກໃຫ້ມັນແລ້ວໄວຄືກັນນີ້ລະນີ້ ກໍເລີຍໃຫ້ບຸກເບີກ ຢ້ານມັນຮອດໜ້າຝົນມັນຈະລຳບາກເນາະ. ໂດຍ ເພາະວ່າມັນຊິບໍ່ມີມຸງຢູ່ມຸງຊົນເດ້ບັດນີ້. ໂດຍ ກໍຄືເຮືອນຫຼັງເກົ່າກໍຈັກຊິວ່າຈັ່ງໃດເນາະ. ໂດຍ ເຮືອນຫຼັງເກົ່າກໍມັນຢູ່ບໍ່ໄດ້ແລ້ວ. ມັນຢູ່ບໍ່ໄດ້ແລ້ວກໍວ່າແມ່ນ. ມື້ວານນີ້ກໍເລັ່ງມື ຂຸດວານນີ້ 2 ໂມງໄປຫາ 4 ໂມງ. ຂຸດວານນີ້ໃດ? ໂດຍ ຕອນແລງ. ກໍເພື່ອຊິຂຸດໄດ້ເນາະເອື້ອຍເນາະ. ໂດຍ ຂຸດພຸ້ນແຫຼະ ແຕ່ພຸ້ນມາຫາພີ້ພຸ້ນ. ໂອ້ ໂດຍ ໂດຍ. ຂຸດແກະດິນກໍມັນແກ່ນ ມັນແຂງ ດິນພັດດິນໂພນເນາະ. ດິນໂພນ ແມ່ນ. ໂດຍ. ແຕ່ຈັ່ງໃດກໍສູ້ໆເອື້ອຍ ຄົນທີ່ສູ້ຊ່ວຍເຮົາຫັ້ນແຮງໜັກກວ່ານີ້ແຫຼະ. ໂດຍ. ເພິ່ນຜູ້ທີ່ເຮັດເຮືອນໃຫ້ກໍຄືເອື້ອຍນ້ອຍຫັ້ນນະ. ໂດຍ. ກໍຄືທາງເພິ່ນແຮງສູ້ໜັກແຫຼະ ເພາະວ່າເພິ່ນກໍຕົວຄົນດຽວກໍວ່າແມ່ນເນາະທຸກຄົນເນາະ ກໍຄືບໍ່ມີ FC ອັນຊ່ວຍເພີ່ມເນາະ ກໍຄືມີແຕ່ເພິ່ນຄົນດຽວເຮັດທຸກຄົນເນາະ. ຄັນຜູ້ໃດຢາກຕິດຕໍ່ ຫຼືວ່າຢາກອັນເພີ່ມເຕີມເລັກໆນ້ອຍໆ ກໍຕິດຕໍ່ຫາບ່າວສັນຍາໄດ້ທຸກຄົນ ເພາະວ່າຢາກຊ່ວຍປ້າໃບ ແລະກໍເອື້ອຍເພີນເພິ່ນເນາະ ທີ່ຄອບຄົວລຳບາກໃນໝູ່ບ້ານທຸກຄົນ. ນີ້ກໍເລັ່ງມືຊິໃຫ້ມັນແລ້ວຈົນອັນນີ້ລະນີ້. ໂອ້ ໂດຍ ໂດຍ ໂດຍ. ໄປໄດ້ນ້ຳໃຊ້ນ້ຳອາບບໍ່? ເຈົ້າໄປອາບຢູ່ໃສບໍ່ເອື້ອຍ? ໄປອາບຢູ່ຫ້ວຍ. ອາບຢູ່ຫ້ວຍບໍ່? ໂດຍ. ອໍ ຄ່ຳແລ້ວກໍພາລູກພາເຕົ້າໄປອາບ. ໂດຍ ຄ່ຳແລ້ວກໍນີ້ໄດ້ທາງໄປນີ້ ຕັດໄປພຸ້ນ ໄປທົ່ງນາ. ໂດຍ ໂດຍ. ໄປອາບຢູ່ຫ້ວຍພຸ້ນລະ ມັນໄກ. ມັນໄກເນາະ. ໂດຍ ມັນແບບວ່າເຮົາກໍບໍ່ມີນ້ຳມີໃນແດ່ນະ ເຮົາກໍບໍ່ມີເງິນຊິຖັງນ້ຳ. ໂດຍ ໂດຍ ໂດຍ. ອັນເວົ້າງ່າຍໆ ຄືນ້ຳກິນເດ້ຊັ້ນ? ນ້ຳກິນກໍໄປເອົາຢູ່ຫ້ວຍ. ນ້ຳກິນກໍໄປເອົາຢູ່ຫ້ວຍ. ໂດຍ. ນ້ຳສ້າງບໍ່ ຫຼືວ່ານ້ຳມັນໄຫຼໄປທົ່ວທີບນີ້? ນ້ຳສ້າງ ແບບວ່ານ້ຳຄຳ. ໂອ້ ໂດຍ ໂດຍ. ນ້ຳຄຳ ແບບວ່າມັນ ເຮົາຂຸດແລ້ວກໍມັນອອກບໍ່ ວ່າຈັ່ງຊັ້ນຊະ. ແມ່ນ. ກໍໄປຕັກກິນຢູ່ພຸ້ນ ບາງເທື່ອກໍເອົາ ຂໍເອົານຳເຂົາ ຕອນແບບວ່າເວລາເຂົາໄດ້ແລ້ວໄປຫາບເອົາມື້ລະຫາບຈັ່ງຊັ້ນຊະ. ໂອ້ ຄັນຢາກເອົາຫຼາຍກໍບໍ່ຫານເນາະ. ໂດຍ ຢາກເອົາຫຼາຍກໍເກງໃຈເຂົາ ເຂົາຜູ້ເສຍຄ່ານ້ຳຄ່າໄຟ ເຮົາພັດບໍ່ໄດ້ເສຍຊ່ອຍເຂົາ ແລ້ວເຂົາເວົ້າອີກ. ຢ້ານໝູ່ເວົ້າເນາະ. ໂດຍ. ແມ່ນ. ແລ້ວກໍໄປຕັກກິນຢູ່ຫ້ວຍ. ອັນນີ້ຄືສວນໝາກເຜັດບໍ່ນີ້ຫະ? ໂດຍ ໝາກເຜັດກໍບໍ່ມີນ້ຳຊິຫົດ ແລ້ວກໍຕາຍແຫ້ງຢູ່. ໂອ້ ທຸກຄົນກໍງາມຢູ່ໄດ໋ ແຕ່ວ່າມັນຫ່ຽວເນາະ. ໂດຍ. ບໍ່ມີນ້ຳເນາະ. ໂດຍ. ໄປໄດ້ນ້ຳສ້າງບາດານ ເຂົາເຈົ້າຖັງຢູ່ບໍ່ແຖວບ້ານນີ້? ຖັງ. ມັນບໍ່ຕັນບໍ່? ບໍ່ ບໍ່ຕັນ. ໂອ້ ຈັກລ້ານເຂົາຖັງແຖວນີ້ເອື້ອຍ? 5 ລ້ານ ຫຼື 4 ລ້ານນີ້ແຫຼະ. ໂອ້ ປະມານວ່າ 5 ລ້ານ 4 ລ້ານເນາະ. ໂດຍ. ແຕ່ບໍ່ຮູ້ວ່າລາຄາຕົວຈິງເທົ່າໃດເນາະ. ໂດຍ. ອັນນີ້ຄືຜົວເພິ່ນທຸກຄົນເນາະ ຄືສູ້ຊີວິດອີ່ຫຼີຄອບຄົວຫຼັງນີ້ທຸກຄົນ. ຄັນວ່າໄດ້ເຮືອນໄດ້ຊານຄືໝູ່ກໍໜ້າຊິສະບາຍໄປໜ້ອຍໜຶ່ງເນາະເອື້ອຍເນາະ. ໂດຍ. ຢ່າງໜ້ອຍກໍພໍໄດ້ຫຼີພົນເນາະ. ໂດຍ ພໍໄດ້ຫຼີພົນ. ຈັກຊິໄດ້ຊ່ຳໃດແລ້ວ. ແມ່ນ ກໍຄືເຮົານີ້ກໍໃຫ້ເອື້ອຍເພິ່ນຂຸດທຸກຄົນ ຂຸດບ່ອນຢາກໃຫ້ມັນພຽງຫັ້ນນະ ເວົ້າງ່າຍໆ. ແຕ່ວ່າສຳລັບຊ່າງນີ້ເຮົາຍັງບໍ່ທັນໄດ້ເທື່ອເນາະ. ມື້ນີ້ກໍບ່າວສັນຍາຊິໄດ້ເລັ່ງ ຫຼືວ່າໄດ້ຄົ້ນຫາຊ່າງກ່ອນທຸກຄົນ ເພາະວ່າເຮົາຢາກໃຫ້ມັນແລ້ວໃນໄວໆນີ້ເນາະ ກໍຄືປະມານວ່າທິດປາຍທຸກຄົນ ຢາກໃຫ້ມັນແລ້ວຫັ້ນນະ ເພື່ອຈະໄດ້ເຄິ່ງເຮືອນອີກ. ປວກຫຼາຍບໍ່ເອື້ອຍແຖວນີ້? ກໍຫຼາຍ. ໂອ້ ອັນຄືມື້ເຄິ່ງເຮືອນຫັ້ນ ແບບນີ້ເຮົາຢາກເວົ້າວ່າ ອັນເຮົາຢາກໃຫ້ເຈົ້າກັບຜົວຫັ້ນໄປເອົາດິນຊາຍມາໄດ້ບໍ່? ດິນຊາຍ? ແມ່ນ. ໄດ້ຫັ້ນແຫຼະ. ເພາະວ່າທີແລກເຮົາວ່າຊິເອົາອັນນັ້ນປູນເທອົມໄມ້ນີ້ ເພາະວ່າໄມ້ມັນເປັນໄມ້ເປັນ ແລະເທອົມບໍ່ໄດ້ ມັນຢ້ານມັນຂາດ. ໂດຍ. ເຮົາເລີຍຊິໃຫ້ເຈົ້າໄປເອົາດິນຊາຍມາ. ໂດຍ. ເອົາດິນຊາຍມາ ແລ້ວເຮົາຊິເອົາດິນຊາຍລົງຫຼຸມ ເພາະວ່າປວກມັນກໍກັດບໍ່ໄດ້ ກັດໄມ້ບໍ່ໄດ້ເດ້ ມັນຈັ່ງແໜ້ນດີ. ຄັນວ່າເຮົາເອົາເສົາລົງ ພັດປວກພັດມັນກິນ ແບບວ່າທາງພື້ນນັ້ນເຮົາພັດບໍ່ເຫັນເນາະ. ແມ່ນ. ເຮົາຝັງເດ້ ແບບວ່ານັ້ນຫັ້ນ ຢ້ານປວກກິນ ຢ້ານມັນກຸດ ແບບວ່າມັນຫຼາຍປີຫຼາຍຟ້າຫຼາຍຝົນເນາະ. ແມ່ນ. ອັນນີ້ຄືເຮົາເອົາດິນຊາຍມານີ້ ປວກກິນບໍ່ໄດ້ໃດ໋. ໂດຍ. ເພາະວ່າເວລາປວກຂວັດເຂົ້າໄປແຫຼະທຸກຄົນ ມັນຈະຖົມຮູປວກເດ້. ໂດຍ. ມັນຈະຖົມລົງເລື້ອຍໆ ຖົມລົງເລື້ອຍໆ ແລ້ວມັນຈະບໍ່ຟື້ນຫັ້ນນະ. ໂດຍ. ນັ້ນແຫຼະ ເຮົາຈັ່ງຢາກໃຫ້ເອື້ອຍເອົາດິນຊາຍມາ. ດິນຊາຍກໍບໍ່ຫຼາຍປານໃດດອກ ປະມານລົດໜຶ່ງກໍພໍ. ພໍລົດໜຶ່ງ ເພາະວ່າມັນມີເກົ້າຫຼຸມ. ໂດຍ. ແຕ່ຈັ່ງໃດກະສູ້ໆຫັ້ນແຫຼະເອື້ອຍເອີຍ. ໂດຍ. ເພາະວ່າອັນເຮົາຢາກໃຫ້ມັນແລ້ວໄວໆຫັ້ນນະ. ໂດຍ. ເພາະວ່າອັນນີ້ກະດົນເຕີບແລ້ວເນາະ ຈັກເດືອນແຫຼະ? ຊິເຂົ້າເດືອນປາຍ 2 ເດືອນແລ້ວແຫຼະ. ຊິເຂົ້າ 2 ເດືອນແລ້ວເນາະ. ໂດຍ. ກະຄືເຂດນີ້ກະຍັງບໍ່ສຳເລັດເທື່ອທຸກຄົນ ກະເລີຍບ່າວສັນຍາ ອັນ ທັງບ່າວຫຼ້າເພິ່ນກະຄາເຂດນັ້ນເນາະ ກະເລີຍແບ່ງກັນເຮັດທຸກຄົນ ທີມງານດຽວກັນເນາະ ກະເລີຍບ່າວສັນຍາຊິມາຄຸມງານບາດນີ້. ໂດຍ. ມາຄຸມງານ ຢາກໃຫ້ມັນແລ້ວໄວໆ ພາຍໃນອາທິດປາຍ ເວົ້າຊັ້ນຊະ. ໂດຍ. ຈາກທີ່ຍໍເຮືອນຫັ້ນນະ. ໂດຍ. ກະຄືຍໍເຮືອນ ປຽບວ່າມື້ນີ້ນີ້ປະມານວ່າທິດປາຍ ເຮົາຈະໃຫ້ມັນແລ້ວ. ໂດຍ. ຢ້ານຝົນ ຢ້ານຝົນຕົກຫັ້ນແຫຼະ. ແມ່ນ ມັນຈະລຳບາກ. ໂອ້ ໄດ້ຫຍັງກິນເຂົ້າເຊົ້າເອື້ອຍ? ກິນຂົ້ວແມງຈັກຈັ່ນ. ນັ້ນ ຄືໄດ້ແມງຈັກຈັ່ນ? ໄປເຍືອງຄືນນີ້ກັບອັນນັ້ນລູກຊາຍ ແລ້ວກະກັບຜົວ. ອໍ ພໍດີໄດ້ຖ້ວຍໜຶ່ງ. ໄປເຍືອງກັບລູກນ້ອຍຄືນນີ້. ໂດຍ. ເນາະທຸກຄົນເນາະ. ໄປໄດ້ລູກສາວໄປໂຮງຮຽນຢູ່ບໍ່? ເພິ່ນເຈັບຕາ ເພິ່ນບໍ່ໄດ້ໄປ ມື້ນີ້ໄມ້ດີດຕາ. ເຮັດແບບໃດຈັ່ງໃຫ້ໄມ້ດີດຕາ? ຈັກ ໄປເກັບຜັກຂີ້ເຫຼັກເມື່ອວານນີ້ຕອນແລງ. ໂອ້ ເກັບຜັກຂີ້ເຫຼັກ. ໂດຍ. ເກັບຜັກຂີ້ເຫຼັກ ແລ້ວກະຂຶ້ນ ແລ້ວກະໄມ້ນັ້ນ ຄືຊິມັນອັນນັ້ນຫັກ ແລ້ວກະໄປດີດຕາເຈົ້າຂອງ. ເຈັບແຮງບໍ່ດຽວນີ້? ເຈັບຫັ້ນແຫຼະ. ອໍ ດຽວຈັກໜ່ອຍຈະໄປເບິ່ງທຸກຄົນເນາະ ເຮົາຊິໃຫ້ທຸກຄົນໄປເບິ່ງນຳກັນ ອັນລູກເພິ່ນເຈັບຕາທຸກຄົນ. ໂອ້ ແຂງອີ່ຫຼີເນາະ ດິນເນາະ. ໂອ້ຍ ແຂງ ປາດ ຂຸດຈົນມັນບໍ່ເຂົ້າໝົດລະ. ໂອ້ ມີແຕ່ຮູປວກເລີຍ. ຮູປວກ ມັນໂພດປວກເນາະ ອັນນີ້ເນາະ. ໂດຍ. ດິນ ຝົນບໍ່ຕົກ ມັນກະເປັນດິນແກ່ນ. ຖ້າຝົນຕົກມັນຈະອ່ອນໄດ໋ດິນນີ້ເນາະ. ໂດຍ. ຝົນຕົກມັນຈະເປັນດິນອ່ອນ ເຮົາຂຸດກໍງ່າຍ. ອັນນັ້ນຕໍໄມ້ບົກບໍ່ທີ່ຈູດຢູ່ຫະ? ໂດຍ ຕໍໄມ້ບົກ. ຕໍໄມ້ບົກເກົ່າເນາະ. ໂດຍ. 4 ປີ 5 ປີແລ້ວຕໍບົກ. ຕໍບົກອັນນີ້ໃດ໋? ໂດຍ. ອໍ ອັນນີ້ຄືບ່ອນປຸກນີ້ດິນເອງບໍ່ນີ້ ຫຼືວ່າແບບໃດອັນນີ້ຫະ? ດິນອັນນີ້ຫັ້ນບໍ່? ເຂົາໃຫ້ເລີຍບໍ່? ແບບວ່າເຂົາກໍໃຫ້ຢູ່. ໃຫ້ຢູ່ຊື່ໆ. ໂດຍ ແບບວ່າຂອງອ້າຍນັ້ນເສຍແຕ່ດອກແຕ່ດິນ ເຮົາກໍບໍ່ຮູ້ນຳເພິ່ນວ່າເພິ່ນຊິປັນໃຫ້ຫຼືບໍ່. ໂອ້ ເພິ່ນບໍ່ປັນກໍຊິຢູ່ກັບເພິ່ນ. ໂອ້ ເພິ່ນເປັນລູກຊາຍ. ອັນນີ້ຄືດິນຂອງເຂົາເຈົ້າເນາະ. ໂດຍ ເພາະວ່າເຂົາໃຫ້ນ້ອງນຸ່ງຢູ່. ໂອ້ ໂດຍ ໂດຍ. ແບບວ່າຢູ່ກໍເບິ່ງແຍງກັນຫັ້ນແຫຼະ ເອື້ອຍນ້ອງເນາະ. ແມ່ນ. ຍາມເຈັບຍາມໄຂ້ເຮົາກໍແລ່ນຫາກັນ ມັນກໍງ່າຍ ຢູ່ໃກ້ກັນ. ເວົ້າຈັ່ງຊີ້ຊະ ແລ້ວເຂົານຳບໍ່ຢາກໃຫ້ເຮົາອອກໄປຢູ່ນອກ ເຂົາຢາກໃຫ້ຢູ່ນີ້. ຢູ່ນອກດິນເອງບໍ່? ຢູ່ນອກ ຢູ່ນອກນັ້ນດິນເອງ. ໂອ້ ແຕ່ເຂົາບໍ່ໃຫ້ໄປ ແບບວ່າມັນໄກຈາກກັນເດ້ ເພື່ອຊິໄປຫາກັນ ຍາມເຈັບຍາມໄຂ້ກໍເພື່ອຊິແລ່ນຫາກັນຫັ້ນນະ. ແຕ່ຢູ່ນອກນີ້ໄກປານໃດ? ຢູ່ນອກ ດິນຢູ່ນອກ ຢູ່ຄ້າຍພຸ້ນເດ້ ຢູ່ທາງເຈົ້າມາພຸ້ນ. ກະເຫັນບໍ່ ເຮືອນຫຼັງໜຶ່ງປຸກຢູ່ໃນຫັ້ນຫະ ທີ່ເບິ່ງເຂົາຂຶ້ນແລ້ວຫະ ແລ້ວກະຂ້ອຍກະເລີຍໄປພຸ້ນອີກ ເລີຍໄປໃສ່ກົກບົກໃຫຍ່ທີ່ວ່າແບບນີ້ຫັ້ນ ເຮືອນຕັ້ງເຂົາເນາະ ເຮືອນອັນນັ້ນເຂົາຊິຕັ້ງ ແລ້ວກະຍັງທັນໄດ້ກໍ່ ຍັງທັນໄດ້ແລ້ວ ກະລົງໄປພຸ້ນອີກ. ເຈົ້າລົງຢູ່ລຸ່ມພຸ້ນ? ໂດຍ. ບໍ່ໄດ້ຢູ່ແຄມທາງບໍ່? ບໍ່ ບໍ່ໄດ້ຢູ່ແຄມທາງ. ໂອ້ ຄືດິນຢູ່ດົງຫັ້ນເນາະທຸກຄົນ ກະຄືອັນຫ່າງຈາກຫົນທາງບັກໄກ ໆ. ໂດຍ. ຢູ່ລຸ່ມໝູ່ພຸ້ນ. ໂດຍ ຢູ່ ແມ່ນແຫຼະ ກະບໍ່ຢາກໃຫ້ໄປແຫຼະເນາະທຸກຄົນຫັ້ນນະ. ໂດຍ ບ້ານເຮົາພັດຄົນກະຍັງທັນໄດ້ອອກໄປຢູ່ຫຼາຍ ແລ້ວກະອ້າຍນ້ອງບໍ່ຢາກໃຫ້ອອກ ວ່າໃຫ້ຢູ່ໃນນີ້ແຫຼະວ່າ. ຍາມເຈັບເປັນຫັ້ນ ເຮົາຍັງແລ່ນຫາກັນ. ຈັ່ງໃດບັດປຸກເຮືອນແລ້ວ ຊິບໍ່ໄດ້ມ້າງບໍ່ຊັ້ນ ບັດຕໍ່ໄປ? ບໍ່ ບໍ່ໄດ້ມ້າງ. ກະຄືຄັນເຮົາມີເງິນກະຂໍນຳເພິ່ນໄປ ບ່ອນປຸກເຮືອນເນາະ. ໂດຍ ເພາະວ່າເຮົາກະໃຫ້ເພິ່ນນຳ 4-5 ພັນກະໄດ້ ເພິ່ນຈັ່ງຊີ້. ອໍ ໂດຍ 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 ບ່ອນປຸກເຮືອນນີ້. ໂດຍ. ກະຄືດິນນີ້ກະທຸກຄົນ ອັນດິນຂອງອ້າຍເນາະ. ໂດຍ. ອ້າຍແບບລູກຄົນລະແມ່ລະພໍ່ໄດ້ບໍ່? ບໍ່ ອ້າຍໂຕນັ້ນຫັ້ນ ອ້າຍແມ່ ລູກແມ່ດຽວ. ເວົ້າງ່າຍໆ ເຮົາຢາກຖາມແດ່ ຄືແມ່ເຈົ້ານີ້ມາສູ່ເຮືອນຜົວບໍ່? ໂດຍ. ອັນຄືອັນນັ້ນ ມາເອົາພໍ່ຮ້າງ. ໂດຍ. ລາວ ເປັນ ລູກເຂົາຈັກຄົນ ລູກເຂົາ? ລູກເຂົາເຈັດຄົນ. ປ້າໂທ້ ທຸກຄົນເນາະ ນັ້ນແຫຼະ ມັນຈັ່ງຍາດແຍ່ງກັນເນາະ. ໂດຍ. ເອົ້າ ທຸກຄົນ ເຮົາກໍບໍ່ເວົ້າ ເຮົາກໍບໍ່ເວົ້າເລື່ອງຕໍ່ໄປອີກ ມີແຕ່ຢາກຮູ້ແຕ່ເທົ່ານີ້ຊື່ ໆ. ໂດຍ. ກໍເລີຍທາງທີ່ດິນກໍຍາກ ກໍຄືດິນເອື້ອຍເພິ່ນກໍມີຢູ່ ຢູ່ດົງເນາະ. ໂດຍ. ແຕ່ວ່າມັນຫ່າງໄກຈາກໝູ່ເນາະ. ໂດຍ ແບບວ່າມັນຢູ່ໄກ ແລ້ວກໍແບບເວລາເຈັບເວລາເປັນ ເຮົາພັດຊິແລ່ນຫາໝູ່ ມັນກໍໄກ ເພື່ອຊິໄປເນາະ. ແມ່ນ. ພັດ ເຮົາພັດກໍບໍ່ມີລົດມີລາງແດ່ ຄັນວ່າມີລົດມີລາງຄືໝູ່ກໍມີແຕ່ວ່າເຈັບເປັນອື່ນໆ ເຮົາກໍຍັງແລ່ນໄປຫາເຂົາໄດ້ຊັ້ນນີ້. ໂດຍ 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 ໂດຍ. ເອົາ ທຸກຄົນ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍຄືເຮົາກໍຊິໄປຫາເລັ່ງສ້າງກ່ອນເນາະທຸກຄົນ. ໂດຍ. ກໍຄືຊິຫາສ້າງ ຢາກໃຫ້ມັນແລ້ວໄວໆຫັ້ນນະເອື້ອຍ. ໂດຍ. ເພາະວ່າມັນດົນແຫຼະເນາະ. ໂດຍ. ກໍວ່າແມ່ນເນາະ ມັນດົນແລ້ວ. ໂດຍ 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 ເອົາ ຈັ່ງໃດກໍສູ້ຕໍ່ໄປເດີເອື້ອຍເດີ. ໂດຍ. ໂດຍ ໂດຍ.